ສະບາຍດີເນາະ, ຄລິບນີ້ຈະມາເວົ້າເລື່ອງການເຊັດກົ້ນລູກ ເວລາລູກຂີ້ລູກຍ່ຽວ ເຮົາຕ້ອງເຮັດຈັ່ງໃດເນາະ. ເວລາລູກຂີ້ລູກຍ່ຽວເນາະ ເຮົາຈະຕ້ອງໄດ້ປ່ຽນຜ້າອ້ອມແລ້ວວ່າ ເຮົາຊິຮູ້ແນວໃດເນາະ. ລາງເທື່ອບາງຄົນມັນກະຂີ້ດັງ ບາງຄົນກະຂີ້ບໍ່ດັງ ລາງເທື່ອມັນຍ່ຽວກະບໍ່ດັງ. ແຕ່ວ່າອາການທີ່ເຮົາຊິຮູ້ໄດ້ກະຄືເດັກນ້ອຍໄຫ້ ເດັກນ້ອຍໄຫ້ ຄັນເຂົາບໍ່ສະບາຍກະໂຕ ເຂົາເຈົ້າຈະໄຫ້ເນາະ ຫຼືວ່າເຂົາຫິວນົມ ເຂົາເຈົ້າຈະໄຫ້ເນາະ. ຄັນວ່າກິນນົມອີ່ມແລ້ວຍັງໄຫ້ຢູ່ ສະແດງວ່າເປີດເບິ່ງກົ້ນເຂົາໂລດເນາະ ມັນຈະບໍ່ຄ່ອຍມີກິ່ນປານໃດເນາະ. ເຮົາຈະຕ້ອງໄດ້ປ່ຽນຜ້າອ້ອມໃນກົ້ນເຂົາອອກ ແລ້ວກະໃສ່ຜ້າອ້ອມໃໝ່ໃຫ້ເຂົາເນາະ. ວິທີການເຊັດແມ່ນໃຊ້ຜ້າເຢັນເຊັດ ຜ້າເຢັນເຊັດຈັ່ງຊີ້ເນາະ ໃຊ້ແບບໜຶ່ງ ຜ້າເຢັນເຊັດ ໃຊ້ຜ້າເຢັນເຊັດຈະດີກວ່າ ຈະດີກວ່າໃຊ້ເຈ້ຍອະນາໄມໄວ້ຊີ້ເຊັດ. ເຈ້ຍອະນາໄມໄວ້ຊີ້ເຊັດກະດີຄືກັນ ແຕ່ວ່າມັນຢາກເຮັດໃຫ້ລູກເຮົານະ ເປັນຜື່ນໃນກົ້ນຂອງລູກຫັ້ນແຫຼະເນາະ. ແຕ່ວ່າຄັນວ່າເອົາເຈ້ຍອະນາໄມເຊັດແລ້ວ ແລ້ວເອົາເຈ້ຍນີ້ເຊັດເນາະ ເຈ້ຍນີ້ເຊັດ ເພາະວ່າເຈ້ຍນີ້ມັນຈະມີນ້ຳຢູ່ນຳ ສ່ວນນີ້ມັນຈະເຊັດສະບາຍເນາະ. ນີ້ເຊັດ ແລ້ວກະເຊັດແລ້ວ ແລ້ວເຮົາກະປ່ຽນຜ້າອ້ອມເນາະ. ແລ້ວຂ້າພະເຈົ້າແນະນຳໃຫ້ໃຊ້ຜ້າອັນນີ້ ຜ້າອັນນີ້ ແລ້ວເຮົາມາຕັດເປັນສີ່ຊິ້ນ ມັນຈະໄດ້ຊິ້ນນີ້ ຮອງຫວ່າງກົ້ນຫັ້ນ ຮອງຫວ່າງກົ້ນ ມັນຄືກັນກັບຜ້າໃນ. ບາງຄົນກະໃຊ້ເຈ້ຍທິຊູຮອງເນາະ ແຕ່ເຈ້ຍທິຊູມັນຈະຊຶມເນາະ ຊຶມອອກມາຖືກຜ້າອ້ອມເຮົາເນາະ ເຮັດໃຫ້ຜ້າອ້ອມເຮົາເບິດໄວ. ຄັນກຽມຜ້າອ້ອມໄປຫ້າຜືນ ກຽມຜ້າອ້ອມໄປຫ້າຜືນ ລູກຖ່າຍຫ້າເທື່ອ ເບິດເລີຍເນາະ. ອັນນີ້ນະ ອັນນີ້ມັນຈະບໍ່ຊອດໂຕນີ້ເນາະ ແລ້ວເຮົາກະຈະຖິ້ມແຕ່ອັນນີ້ ແລ້ວກະເຊັດກົ້ນ ແລ້ວກະຜ້າອ້ອມເຮົາກະຍັງໃສ່ຜືນເກົ່າໄດ້ຢູ່ເນາະ. ນີ້ສຳລັບການເຊັດກົ້ນນະ. ສ່ວນວ່າຢູ່ໃນໂຮງໝໍເນາະ ຈະເວົ້າເລື່ອງອາບນ້ຳຕໍ່ເລີຍ. ຢູ່ໃນໂຮງໝໍ ເພິ່ນຈະສອນວິທີອາບນ້ຳໃຫ້ແມ່ມືໃໝ່ເນາະ ເພິ່ນຈະສອນເທື່ອດຽວເນາະ ແລ້ວເພິ່ນຈະເອີ້ນໂຮມກັນ ສຳລັບຕຽງທີ່ໃກ້ກັນ ເອີ້ນໂຮມກັນມາເບິ່ງວ່າການອາບນ້ຳລູກນະ ສອນແນວໃດ ເຮັດແນວໃດ ເພິ່ນຈະສອນ ເພິ່ນຈະເອົາລູກຂອງຜູ້ໃດຜູ້ໜຶ່ງເປັນຕົວຢ່າງ ແລ້ວກະອາບນ້ຳໃຫ້ເບິ່ງເນາະ. ແມ່ແຕ່ລະຄົນກະຈະໄດ້ເບິ່ງວິທີອາບນ້ຳນະ ແລະ ແນະນຳໃຫ້ພໍ່ແມ່ ຫຼືວ່າຜົວໄປເບິ່ງນຳ ເພາະວ່າເວລາອາບນ້ຳໃຫ້ລູກເທື່ອຕໍ່ໄປ ໝໍຈະບໍ່ໄດ້ມາອາບໃຫ້ເນາະ. ເວລາເຊັດຕາຄືກັນເນາະ ເວລາເຊັດໄສ້ບືຄືກັນເນາະ. ເວລາສະຫົວ ເຮົາຈະຕ້ອງໄດ້ກຽມຫຍັງແດ່ ອັນນີ້ໝໍເພິ່ນຈະສອນເນາະ. ສ່ວນຫຼາຍກະບໍ່ໄດ້ກຽມຫຍັງຫຼາຍ ຄັນເຊັດຕາກະຕ້ອງ ເພິ່ນກະຊິມີຜ້າສຳລີມາໃຫ້ແລ້ວນະ ຜ້າສຳລີຊຸບ ອັນນ້ຳຮ້ອນເນາະ ເພິ່ນມາໃຫ້ ມີແຕ່ເຮົາມາເຊັດເອງເນາະ. ອັນນີ້ຄືການອາບນ້ຳ ສ່ວນຫຼາຍເພິ່ນຈະອາບນ້ຳຫຼັງ 12 ໂມງ ປະມານ 12 ໂມງເຄິ່ງເນາະ ເພາະວ່າອາກາດມັນຈະຮ້ອນ ຫຼືວ່າຮ້ອນທີ່ສຸດຂອງມື້ຫັ້ນແຫຼະ ຫຼືວ່າເກືອບຮອດບ່າຍໂມງ ເພິ່ນຈະອາບໃຫ້ ອາບມື້ລະເທື່ອເນາະ ຢູ່ຫັ້ນນະ ເພິ່ນຈະກຽມໃຫ້ເລີຍເນາະ. ເອົາ ຊັ້ນຄລິບຕໍ່ໄປຈະມາເວົ້າເລື່ອງສະພາບລວມຢູ່ໃນໂຮງໝໍເມືອງມຸກດາຫານເປັນແນວໃດເນາະ.